ສະມາຄົມມິດຕະພາບລາວ-ຣັດເຊຍ ໄດ້ຕ້ອນຮັບຄະນະຜູ້ແທນຈາກທາງສະມາຄົມມິດຕະພາບຣັດເຊຍ-ລາວ ທີ່ເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 24 ຕຸລາ ເຖິງວັນທີ 2 ພະຈິກ 2025 ນີ້. ສະມາຄົມມິດຕະພາບລາວ-ຣັດເຊຍ ນຳໂດຍທ່ານ ບົວແສງຄຳ ວົງດາລາ ປະທານສະມາຄົມມິດຕະພາບລາວ-ຣັດເຊຍ ພ້ອມດ້ວຍຄະນະສະມາຄົມມິດຕະພາບລາວ-ຣັດເຊຍ ໄດ້ຕ້ອນຮັບການມາຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນສະມາຄົມມິດຕະພາບຣັດເຊຍ-ລາວ ນຳໂດຍທ່ານ ໂກໂຊລິນ ວລາດີມີ ເລໂອນິດາວິດ ປະທານສະມາຄົມມິດຕະພາບຣັດເຊຍ-ລາວ ພ້ອມດ້ວຍຄະນະ ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພັນຣັດເຊຍ ຄົບຮອບ 65 ປີ ແລະ ວັນສ້າງຕັ້ງສະມາຄົມມິດຕະພາບລາວ-ຣັດເຊຍ ແລະ ຣັດເຊຍ-ລາວ ຄົບຮອບ 60 ປີ ເຊິ່ງຈະຈັດຂຶ້ນໃນວັນທີ 31 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ກ່ອນໜ້ານີ້, ຄະນະຜູ້ແທນໄດ້ເຂົ້າຢ້ຽມຄຳນັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອແຈ້ງຈຸດປະສົງຂອງການມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ. ການເດີນທາງມາລາວໃນຄັ້ງນີ້ ແມ່ນເປັນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຂອງທັງສອງປະເທດ, ປະຊາຊົນສອງຊາດ ລາວ ແລະ ຣັດເຊຍ ທີ່ມີມາແຕ່ດົນນານ, ນັບຕັ້ງແຕ່ສະໄໝຕໍ່ສູ້ປົດປ່ອຍຊາດຈົນເຖິງປັດຈຸບັນ ແລະ ໄດ້ຕີລາຄາສູງຕໍ່ກັບການພົວພັນຮ່ວມມືຂອງທາງສະມາຄົມມິດຕະພາບລາວ-ຣັດເຊຍ ແລະ ຣັດເຊຍ-ລາວ ທີ່ໄດ້ເປັນແຮງຊຸກຍູ້ອັນສຳຄັນເຂົ້າໃນຂົງເຂດເສດຖະກິດ, ການຄ້າ, ການລົງທຶນ, ວັດທະນະທຳ, ການສຶກສາ ແລະ ການທ່ອງທ່ຽວຂອງທັງສອງປະເທດ ແລະ ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ ແລະ ຣັດເຊຍ. ພ້ອມນີ້, ທ່ານນາຍົກລັດຖະມົນຕີກໍໄດ້ມີບາງທິດຊີ້ນຳໃຫ້ທັງສອງສະມາຄົມມິດຕະພາບລາວ-ຣັດເຊຍ ແລະ ຣັດເຊຍ-ລາວ ຈົ່ງໃຫ້ການຮ່ວມມືແລກປ່ຽນຂໍ້ມູນຂ່າວສານ ແລະ ຈັດກິດຈະກຳຮ່ວມກັນໃນໂອກາດວັນສຳຄັນຕ່າງໆຂອງສອງປະເທດ, ສະໜັບສະໜູນ ແລະ ຊຸກຍູ້ໃຫ້ປະຊາຊົນລາວ ແລະ ຣັດເຊຍ ໃຫ້ມີການພົວພັນຮ່ວມມືຂົງເຂດເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ການທ່ອງທ່ຽວ, ວັດທະນະທຳ ແລະ ຂົງເຂດອື່ນໆ ໃຫ້ມີປະສິດທິພາບ ແລະ ມີປະສິດທິຜົນຍິ່ງຂຶ້ນ. ນອກຈາກນີ້, ທ່ານນາຍົກລັດຖະມົນຕີຍັງໄດ້ສະເໜີຝ່າຍຣັດເຊຍເພື່ອຄົ້ນຄວ້າເອົາເມືອງເອກທາງດ້ານການທ່ອງທ່ຽວຂອງຣັດເຊຍມາຮ່ວມມືສ້າງເມືອງມິດຕະພາບແຮກສ່ຽວກັບນະຄອນຫຼວງພະບາງຂອງລາວ ທີ່ເປັນເມືອງມໍລະດົກໂລກ ເພື່ອກະຕຸ້ນໃຫ້ນັກທ່ອງທ່ຽວຣັດເຊຍໃຫ້ມາລົງທຶນຢູ່ລາວ ແລະ ຊຸກຍູ້ໃຫ້ປະຊາຊົນລາວ ແລະ ຣັດເຊຍໄດ້ໄປມາຫາສູ່ກັນຫຼາຍຂຶ້ນ. ໃນໂອກາດທີ່ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພັນຣັດເຊຍ ຄົບຮອບ 65 ປີ ແລະ ວັນສ້າງຕັ້ງສະມາຄົມມິດຕະພາບລາວ-ຣັດເຊຍ ແລະ ຣັດເຊຍ-ລາວ ຄົບຮອບ 60 ປີໃນຄັ້ງນີ້, ສອງຝ່າຍໄດ້ຕີລາຄາການຮ່ວມມືໃນໄລຍະ 1 ປີຜ່ານມາ ແລະ ທິດທາງການຮ່ວມມືໃນຕໍ່ໜ້າ. ພ້ອມນີ້, ຄະນະພົວພັນຕ່າງປະເທດສູນກາງພັກຍັງໄດ້ຕາງໜ້າໃຫ້ລັດຖະບານລາວປະດັບຫຼຽນໄຊມິດຕະພາບໃຫ້ແກ່ ດຣ. ອາເລັກເຊ ຊາເລມອນ ແລະ ທ່ານ ວລາດີມີ ໂຟກິນ ເປັນສະມາຊິກສະມາຄົມມິດຕະພາບຣັດເຊຍ-ລາວ ທີ່ໄດ້ປະກອບສ່ວນ ແລະ ມີຜົນງານອັນພົ້ນເດັ່ນໃນການຮ່ວມມືຂອງລາວ ແລະ ຣັດເຊຍໃນໄລຍະທີ່ຜ່ານມາ. ພ້ອມດຽວກັນ, ສະມາຄົມມິດຕະພາບຣັດເຊຍ-ລາວຍັງໄດ້ປະດັບຫຼຽນ 60 ປີ ຄົບຮອບວັນສ້າງຕັ້ງສະມາຄົມມິດຕະພາບຣັດເຊຍ-ລາວ ແລະ ລາວ-ຣັດເຊຍ ໃຫ້ການນຳຂອງລາວຕື່ມອີກ.